ສະບາຍດີພີ່ນ້ອງ ມາພົບກັນອີກແລ້ວກັບຊ່ອງສາວໄມ Channel. ມື້ນີ້ມາພົບກັນຍາມແລງໆ ພີ່ນ້ອງເອີຍ ແຕ່ເຮົາກໍຊິພາກັນຜົນເຂົ້າເນາະ. ລົດເພິ່ນມາຄ່ຳພີ່ນ້ອງເອີຍ ຈອງຄິວໄວ້ຫຼາຍເລີຍແຫຼະເນາະ ມີຄິວຫຼາຍ ເພິ່ນເລີຍມາຄ່ຳ. ມາຄ່ຳ ຊຸມເຮົາກໍຈັດຄ່ຳເລີຍ ເພາະວ່າໄດ້ຍິນເຂົາເຈົ້າເວົ້າວ່າຝົນຊິຕົກແດ່ເນາະ ກັບອັນມື້ອື່ນມາກໍຢ້ານຄິວຫຼາຍອີກ. ມື້ນີ້ກໍເລີຍຈັດຊະເນາະ ຄ່ຳກະສູ້ພີ່ນ້ອງເອີຍ. ທາງເທິງກະສາວຫວານ ສາວຫວານ ບ່າວພົມມາເພິ່ນເນາະ ກຳລັງກ່ຽວເຂົ້າໄດ້ເຄິ່ງທົ່ງພີ່ນ້ອງ ແລ້ວກະຊິຜົນໄປນຳພີ່ນ້ອງເອີຍ ຢ້ານຝົນຮຳເນາະ ຟ້າຝົນບໍ່ແນ່ບໍ່ນອນ. ແຕ່ລະຄົນກຳລັງດຸເດືອດພີ່ນ້ອງ. ກອງເຂົ້າຂອງເຮົາກໍໃຫຍ່ເຕີບ. ຕອນນີ້ກຳລັງດຸເດືອດພີ່ນ້ອງເອີຍ ເຮັດວຽກກາງຄືນເນາະ ເຮັດວຽກກາງຄືນຈັ່ງບໍ່ເມື່ອຍພີ່ນ້ອງ. ກຳມະກອນຂອງເຮົາກໍຫຼາຍສົມຄວນຢູ່. ໝາກງາມອັນນີ້ເນາະ ເພື່ອມ້ຽນລານມ້ຽນຫຍັງ ເພື່ອມ້ຽນເຂົ້າມ້ຽນຫຍັງຂຶ້ນເລົ້າ ກໍຊິຢູ່ໝ່ອງ 9 ໂມງພີ່ນ້ອງ ພໍດີ ເຮັດວຽກກາງຄືນມັນບໍ່ເມື່ອຍທຸກຄົນເອີຍ. ທາງນັ້ນກໍກຳລັງຂຶ້ນຂ້ຽວເອົາຂຶ້ນລົດເນາະ ຟ້າວແລ້ວ ເພາະວ່າຢ້ານຝົນມາໄລ່. ສາວຫວານກໍບຸກເປັນບຸກຂະໜາດເປັນ ຕອນນີ້ເປັນເວລາ 7 ໂມງ 2 ນາທີພີ່ນ້ອງ. ຄິດວ່າຊິແລ້ວເດິກກວ່ານີ້ເນາະ ຖືວ່າໄວເຕີບຢູ່. ຄິດວ່າໜ້າຊິເປັນ 8 ໂມງ ຫຼື 9 ໂມງ ປະມານນີ້ແຫຼະເນາະ ຄວາມຄິດສະໄໝຫັ້ນນະ. ແຕ່ວ່າແລ້ວໃນ 7 ໂມງ 2 ນາທີ ຖືວ່າໄວຢູ່ເນາະ. ແລ້ວກະຕອນນີ້ກະເລີ່ມມ້ຽນລານແລ້ວພີ່ນ້ອງເອີຍ. ຕອນນີ້ກຳລັງປຸກຂີ້ລານເນາະ. ໃກ້ຊິສຳເລັດແລ້ວພີ່ນ້ອງ ຕອນນີ້ກຳລັງມ້ຽນລານ. ມາລຸ້ນກັນວ່າເພິ່ນຊິເສຍເບຍບໍ່. ຕອນນີ້ກຳລັງມ້ຽນຂີ້ລານເນາະ. ເອົາຕົວນັ້ນ ບໍ່ ເອົາໃສ່ຄູ່ກ່ອນ ມັນໜັກ. ເອົາໃສ່ຄູ່ນີ້ມັນໜັກ. ໃສ່ຄູ່ມັນກ່ອນ ໃຫ້ມັນບາງກ່ອນ. ຄ່ອຍໆ ໃຈເຢັນ. ໄວ້ມັນແຮ່ງຢາກກິນເຂົ້າ. ໂອ້ ຢູ່ໃສ? ບ່າວພົມມາກຳລັງທຳການຂວັດໜູພີ່ນ້ອງເອີຍ. ເພິ່ນກໍມີແຮງແຫຼະເນາະພີ່ນ້ອງເອີຍ ເຂົ້າສ່ຳວ່າຂຶ້ນເລົ້າກໍວ່າແມ່ນເນາະ. ບັດນີ້ກໍຊິບໍ່ໄດ້ລະແວງຟ້າລະແວງຝົນອີກຄືເກົ່າແລ້ວພີ່ນ້ອງເອີຍ. ແຕ່ກີ້ນະໜັກໃຈຢ້ານຝົນຮຳເນາະ. ຮຶບ ຮຶບ ເຂົ້າໃຈຊ່ອຍ. ມາລຸ້ນນຳກັນວ່າເຈົ້າຂອງນາເພິ່ນຊິໄດ້ເສຍເບຍຫຼືບໍ່. ແປງໄຟ ມັນເຫັນອັນນີ້. ສະຫຼຸບແລ້ວກໍຄືໄດ້ 59 ສອບພີ່ນ້ອງ ຍັງບໍ່ທັນໄດ້ຟ້ອງເນາະ. ຖ້າຟ້ອງກໍຊິຕົກຢູ່ປະມານ 60 ປາຍ. 59 ສອບ. 59 59 ສອບ. ສະຫຼຸບແລ້ວກໍຄືລານນີ້ໄດ້ 59. ບົດສະຫຼຸບສຸດທ້າຍ ເຈົ້າຂອງນາກໍບໍ່ໄດ້ເສຍເບຍພີ່ນ້ອງເອີຍ. ສຳລັບຄລິບພາດເຂົ້າມື້ນີ້ກໍຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ເອົາໄວ້ພົບກັນຄລິບໜ້າ. ຝາກທຸກຄົນເຂົ້າມາກົດຕິດຕາມ ກົດໄລ້ ກົດແຊຊ່ອງສາວໄມ Channel ແດ່ເນາະ. ຝາກເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປ.